ສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5, ວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ແລະ ວັນສຳຄັນຕ່າງໆຂອງພັກຂອງຊາດ ໃຫ້ມີບັນຍາກາດຟົດຟື້ນຢ່າງກວ້າງຂວາງ ແລະ ເຕັມໄປດ້ວຍຄວາມໝາຍຄວາມສຳຄັນຢ່າງເລິກເຊິ່ງ. ໃນວັນທີ 29 ມັງກອນ 2026 ນີ້, ສະມາຊິກສະຫະພັນກຳມະບານ ພະແນກການອ້ອມຂ້າງແຂວງ ແລະ ສະມາຊິກຊາວໜຸ່ມພະແນກການ ກົມກອງອ້ອມຂ້າງແຂວງ ໄດ້ສ້າງຂະບວນການອອກແຮງງານອະນາໄມລວມ ຕາມເສັ້ນທາງເລກທີ 13 ເລີ່ມແຕ່ຫຼັກ 8 ເໜືອໄປຮອດຫຼັກ 8 ໃຕ້ ແລະ ຕາມເສັ້ນທາງສາລາຂຽວດົງຈອງ ຕາມຂອບເຂດຄວາມຮັບຜິດຊອບຂອງກົມກອງຂອງຝ່າຍລາວ. ສຳລັບຂະບວນການອອກແຮງງານອະນາໄມລວມຕາມເສັ້ນທາງໃນຄັ້ງນີ້ ແມ່ນໄດ້ມີການປັດກວາດເກັບຂີ້ເຫຍື້ອ, ຖາງຫຍ້າຢູ່ຕາມບໍລິເວນຕາມເສັ້ນທາງໃຫ້ມີຄວາມສະອາດສວຍງາມ ແລະ ທັງເປັນການສ້າງຂະບວນການຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດຂອງພັກ, ໂດຍສະເພາະແມ່ນຄຳນັບຮັບຕ້ອນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ງານບຸນນະມັດສະການຜາສາດຫີນວັດພູຈຳປາສັກທີ່ໃກ້ຈະມາເຖິງນີ້ໃຫ້ເປັນຂະບວນການຟົດຟື້ນ.